ເຮັດບໍ່ ເຮັດບໍ່ນີ້ ສະບາຍດີ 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 ແນວນີ້ເດີ ສະບາຍດີ ເອົາສອງເບື້ອງເດີ ນີ້ ພີ່ນ້ອງເອີຍເນາະ ມາເລີຍ ມາເລີຍ ພາໄປຊື້ຂະໜົມບັດນີ້ ລຸກດຶງນີ້ເປັນບໍ່? ເອົາ ຈັບນີ້ ຈັບນີ້ ເພິ່ນມາຊື້ຂະໜົມ ເອົາ ເລືອກເອົາເລີຍລູກ ລູກຈະເອົາໂຕໃດ? ເລືອກເອົາເລີຍ ເລືອກເອົາເລີຍ ລູກເອົາໂຕໃດ? ຈັບເອົາເລີຍ ລູກມັກໂຕໃດ? ໂອເຄ ພີ່ນ້ອງ ສ່ຳນີ້ແຫຼະພີ່ນ້ອງ ຮຽນເອົາເລັກໆນ້ອຍໆເພິ່ນເນາະ ໄດ້ແລ້ວບໍ່? ອັນນີ້ໄປຫາເພິ່ນ ໄປຫາເພິ່ນ ເພິ່ນໄລ່ເງິນກ່ອນ ໄປໄລ່ເພິ່ນ ໄປໄລ່ເພິ່ນກ່ອນ ແລ້ວອີ່ພໍ່ຈ່າຍເງິນແລ້ວເຮົາຈຶ່ງເອົາ ບາດນີ້ຊິໂອນເງິນໃຫ້ ໂອເຄ ນີ້ ໃສ່ແດ່ເລີຍ ໃສ່ເປັນບໍ່? ໃສ່ໃຫ້ ມາໃຫ້ແມ່ໃສ່ໃຫ້ໄວ້ ມາໃສ່ໃຫ້ ພີ່ນ້ອງ 10,000 ເນາະ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນພີ່ນ້ອງເນາະ ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳພີ່ນ້ອງເອີຍເນາະ. ຄລິບນີ້ກໍເປັນຄລິບໜຶ່ງທີ່ມີຄວາມໜ້າຮັກຫຼາຍພີ່ນ້ອງເນາະ. ຈັ່ງຊີ້ແຫຼະພີ່ນ້ອງເອີຍ ຖືວ່າລຸກຕື່ນເຊົ້າມາເນາະ ຄັນບ່າວບຸນນຳໄດ້ໄປວຽກ ບຸນຫຼອດຕ້ອງແລ່ນມາຫາບ່າວບຸນນຳເນາະ. ຕອນນີ້ເພິ່ນກໍຢູ່ຂ້າງໆບ່າວບຸນນຳແລ້ວພີ່ນ້ອງເອີຍເນາະ. ນີ້ເຫັນບໍ່ ຈ໊ະເອ ອ້າຍບຸນຫຼອດ ສະບາຍດີເດ້ ສະບາຍດີ ສະບາຍດີ ນົບໄດ້ລູກ ເລີ່ມໄປແລ້ວ ສະບາຍດີ ເຮັດບໍ່ ເປັນບໍ່ນີ້ ສະບາຍດີ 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 ແນວນີ້ເດີ ສະບາຍດີ ເອົາສອງເບື້ອງເດີ ນີ້ ພີ່ນ້ອງເອີຍເນາະ ກໍຖືວ່າອາດຈະພາລູກອອກໄປຊື້ນ້ຳມັນໃສ່ຈັກເນາະພີ່ນ້ອງ ໃສ່ຈັກດູດນ້ຳເນາະ ເພາະວ່າຈັກດູດນ້ຳເຮົາກະໝົດແລ້ວ ເພາະວ່າຊື້ເທື່ອນັ້ນກະກຸ້ມ ໂອ້ ກຸ້ມສີ່ຫ້າມື້ເດ້ພີ່ນ້ອງເນາະ ຕຸກໜຶ່ງກຸ້ມສີ່ຫ້າມື້ ເພາະວ່າອາດຈະມາເປືອງຍ້ອນທີ່ວ່ານາຍຊ່າງເນາະ ນາຍຊ່າງເອົາຕິດອັນໃສ່ໄຟຫັ້ນແຫຼະພີ່ນ້ອງ ກົບໄມ້ກົບຕອກເຮັດບ້ານເຮັດເຮືອນແຫຼະພີ່ນ້ອງເອີຍເນາະ ຄິດວ່າຄຸ້ມຄ່າທີ່ສຸດພີ່ນ້ອງເອີຍເນາະ. ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາເດີນທາງໄປນຳກັນເນາະທ່ານຜູ້ຊົມເນາະ. ເນາະ ຫຼັງຈາກທີ່ເມື່ອກີ້ນີ້ບ່າວບຸນນຳໄດ້ ໂອ້ ພີ່ນ້ອງເນາະ ເຄື່ອງກະຍ່ຽວເຕັມເລີຍ. ບັດນີ້ລູກບໍ່ຕ້ອງຍ່ຽວ ລູກບໍ່ຕ້ອງຍ່ຽວໃສ່ອັນນັ້ນເດີ ໃສ່ເຄື່ອງເດີ ມັນອວຍ ມັນເໝັນເດີ ເຫັນບໍ່ ມັນເໝັນ. ນີ້ບ່າວບຸນນຳກະປ່ຽນເສື້ອ ແລ້ວກະອັນອາບແຕ່ເຄິ່ງແອວນີ້ລົງມາພີ່ນ້ອງເອີຍ ເພາະມັນໜາວເດ້ເນາະ ແລ້ວກະປ່ຽນໃສ່ແພມເພີດໃຫ້ລູກນີ້. ຈັ່ງຊັ້ນແຫຼະພີ່ນ້ອງເອີຍ ຄ່ອຍຝຶກຄ່ອຍຊ້ອມ ບຸນຫຼອດ ຂໍໃຫ້ເປັນລູກພໍ່ບຸນນຳທີ່ແທ້ຈິງເດີ ສົມຊື່ວ່າງົມກັບມືເດີລູກເດີ. ນີ້ ຄັນໄດ້ຕິດລົດນີ້ແລ່ນອອກມາເລີຍພີ່ນ້ອງເອີຍ. ໂອ້ ໂທ້ໆໆ ທຸກຄັ້ງທີ່ຕິດລົດນີ້ຕ້ອງໃຫ້ ບໍ່ເຮັດຫຍັງກະຢ່າຖິ້ມໝົດພີ່ນ້ອງເອີຍ ຕ້ອງແລ່ນມາຫາບ່າວບຸນນຳ. ຈັ່ງຊີ້ແຫຼະ ຄວາມຮັກທີ່ແທ້ຈິງພີ່ນ້ອງເອີຍເນາະ. ເຮົາຮັກເຂົາໂດຍຈາກຫົວໃຈຈິງ ເຂົາກະບໍ່ຄິດຫຍັງເລີຍພີ່ນ້ອງ ບໍ່ໄດ້ພາກັນລ້າງໜ້າເລີຍ ບ່າວບຸນນຳກໍບໍ່ໄດ້ລ້າງໜ້າ ເພາະຈະອອກໄປເບິ່ງບ່ອນຂຸດນ້ຳສ້າງເນາະ ບໍ່ແມ່ນ ຂຸດຫ້ອງນ້ຳພີ່ນ້ອງເອີຍ. ແລ້ວກໍຈະໄດ້ ທຸກຄັ້ງຄັນອອກໄປກໍຈະໄດ້ໄປຊື້ຂະໜົມໃຫ້ເພິ່ນກິນເນາະ ສອນເທື່ອລະເລັກເທື່ອນ້ອຍ ໃຫ້ໄດ້ເຂົ້າໂຮງຮຽນພ້ອມບຸນມີພີ່ນ້ອງເອີຍເນາະ ຜູ້ຈະພັດທະນາແທ້ໆ. ສ່ວນເດັກນ້ອຍທັງສາມນັ້ນກໍຄືວ່າບໍ່ກຶດບໍ່ເງີຍແລ້ວພີ່ນ້ອງເອີຍ ຕາມວິຖີຊີວິດຂອງເຂົາ ໃຫ້ເຂົາເພີ່ມປະຊາກອນຊະ ອັນນັ້ນກໍຢ່າແລ້ວ ເຮົາສຸດຄວາມສາມາດແລ້ວ. ໄປນີ້ເຮົາຊິໄປເບິ່ງອັນບ່ອນອັນປະຕູໂຂງກ່ອນເນາະ ວ່າຮອດ ວ່າແຂງແລ້ວບໍ່ ເພາະວ່າເມື່ອວານຕອນແລງນີ້ໄດ້ເທປູນເປັນທີ່ຮຽບຮ້ອຍແລ້ວເນາະ. ເບິ່ງກ່ອນເນາະ ລູກ ອັນ ລູກນັ່ງຢູ່ນີ້ຖ້າອີ່ພໍ່ເດີ ເດີ ອີ່ພໍ່ຊິລົງໄປວຽກ ລູກບໍ່ຕ້ອງຂ້າມມາເບິ່ງອັນນີ້ເດີ ລູກນັ່ງຊື່ໆນີ້ເດີ. ພີ່ນ້ອງເອີຍ ຄ່ອຍສອນເນາະ ຮູ້ແຕ່ປາກບໍ່ໄດ້ເທື່ອ ບຸນມີກໍເລີ່ມປາກອ້ອໆແອໆແລ້ວ ແຕ່ບຸນຫຼອດປາກບໍ່ໄດ້ປານນີ້ເທື່ອພີ່ນ້ອງເອີຍ. ອັນນີ້ກໍຈະເອົາກ້ວຍປ່າມາປຸກໝົດເນາະພີ່ນ້ອງ ປຸກຂຶ້ນໝົດ. ເມື່ອວານນີ້ເທພື້ນກັນເປື້ອນເປັນທີ່ຮຽບຮ້ອຍແລ້ວ. 20 ເຊັນພີ່ນ້ອງເນາະ ຄວາມສູງ ຄວາມເລິກ ຄວາມໜາ. ໂອ້ ມີຂີ້ກະເດືອນ ບັງ ໂອ້ ເອົາອອກກ່ອນພີ່ນ້ອງເອີຍເນາະ. ທຸກສັບພະສິ່ງທີ່ມີຊີວິດຈະບໍ່ທຳລາຍມັນ ແມ້ແຕ່ຂີ້ກະເດືອນເຮົາກໍຕ້ອງ ມັນກໍມີຊີວິດຂອງມັນ. ໂອ້ ໂອ້ ໂຕ ໂຕ. ໃສ່ລະ ໄປພຸ້ນເດີ ບໍ່ຕ້ອງ ແຂງລະພີ່ນ້ອງເອີຍເນາະ. ຕອນແລງນີ້ຈະໄດ້ຍົກກັນລະ ຈະໄດ້ຍົກປະຕູໂຄ້ງຂຶ້ນລະພີ່ນ້ອງເນາະ. ຈັ່ງຊັ້ນລະພີ່ນ້ອງ ຕໍ່ໄປກໍຊິໄດ້ໄປເບິ່ງບ່ອນຈະຂຸດຫ້ອງນ້ຳເນາະ ເພາະພໍ່ແອເພິ່ນຈະຮັບເໝົາໃນການຂຸດຫ້ອງນ້ຳພີ່ນ້ອງເອີຍ. ເພິ່ນກໍບໍ່ມີເງິນຊື້ເຂົ້າຊື້ນ້ຳໃຫ້ຄອບໃຫ້ຄົວກິນ ເພິ່ນມາຂໍຮັບຈ້າງນຳບ່າວບຸນນຳ ບ່າວບຸນນຳກໍຈັດວຽກໃຫ້ເນາະ. ຕໍ່ໄປຈະມີໂຄງການກັນ ພາກັນຂຶ້ນເອົາເບ້ຍກ້ວຍຢູ່ເທິງນີ້ ຈຳນວນ 100 ຕົ້ນພີ່ນ້ອງເອີຍ. ເປັນກ້ວຍປ່າກ້ວຍຮົກນະພີ່ນ້ອງ ເຮົາຈະກິນໃບ ກິນໝາກກໍໄດ້ເນາະ ກິນຢວກກໍໄດ້ພີ່ນ້ອງເອີຍ. ເຮັດຫົວອາຫານສັດກໍໄດ້ພີ່ນ້ອງ ໄດ້ທຸກຢ່າງເນາະ. ແຕ່ວ່າໝາກມັນຫັ້ນກິນບໍ່ໄດ້ພີ່ນ້ອງເອີຍ ກໍບໍ່ເປັນຫຍັງພີ່ນ້ອງເອີຍ. ຈຳນວນ 100 ຄຸມ ຈະພາພໍ່ແອປູກທົ່ວຫັ້ນນີ້ແຫຼະພີ່ນ້ອງ ສ້າງໃຫ້ມັນເປັນອານາຈັກຂອງຕົ້ນກ້ວຍປ່າເລີຍເນາະ. ຈັ່ງຊັ້ນລະພີ່ນ້ອງເອີຍ ເດີນທາງພົບກັນແຕ່ໄລຍະເນາະ ອ້າຍບຸນຫຼອດເນາະ. ພີ່ນ້ອງ ແລ້ວມາຮອດນີ້ເບິ່ງ ຄືແມ່ນອ້າຍຄູນເຮົາພີ່ນ້ອງ. ປາດໂທ້ ເພິ່ນໄປຫຍັງນໍອ້າຍຄູນ? ຈ໊ະເອ ໂອ້ ໄດ້ຫຍັງມາກິນ? ປາດ ຄືກິນຫຼາຍແທ້ ໄປຢູ່ໃສມາ? ນ້ອງວ່າຢູ່ອັນໂທວານນີ້. ນີ້ ເອົາເງິນຕອນຈາກອ້າຍວານໄປຊື້ກິນອັນນີ້. ນີ້ພີ່ນ້ອງ ມີລູກຊີ້ນ ມີຂອງຢູ່ຂອງກິນ ມີປີ້ງ ມີອັນນັ້ນເນາະ. ອ້າຍຊິອອກໄປຊື້ນ້ຳມັນມາໃສ່ອັນນັ້ນກ່ອນ. ບໍ່ຖາມມັນກັນເດ້ເນາະ. ນັ້ນແຫຼະ ມາມອນເນາະ ຂ້ອຍຍ່າງໄປ. ໂຊກດີເດີ. ຂ້ອຍຍ່າງເນາະ. ອ້າຍຄູນກໍເປັນຄົນໜຶ່ງທີ່ຄ່ອນຂ້າງຈະໂອເຄລະພີ່ນ້ອງເອີຍ. ຖືວ່າກິນເຫຼົ້າກໍພໍກິນເນາະ ແຕ່ກໍພໍຮູ້ພີ່ນ້ອງເນາະ. ແທ້ຈິງແລ້ວບ່າວຄູນກັບບ່າວນູນນີ້ບໍ່ໄດ້ຖືກກັນພີ່ນ້ອງ. ວ່າຄົນມັນເສືອສອງໂຕຈະຢູ່ຖ້ຳດຽວກັນບໍ່ໄດ້ ຄວາມໝາຍຂອງເຂົາເຈົ້າຫັ້ນນະ. ຄັນບ່າວຄູນຢູ່ ບ່າວຄູນຈະຄຸມທຸກຢ່າງ ເພື່ອບໍ່ໃຫ້ບ່າວນູນ ບໍ່ໃຫ້ຜູ້ອື່ນມີສິດນະ. ຄັນບັດນີ້ບ່າວນູນຈະເປັນຄົນທີ່ອັນອ່ອນນ້ອມ ແລ້ວກໍຍອມແພ້ໄປພີ່ນ້ອງເອີຍເນາະ. ກະບໍ່ເປັນຫຍັງພີ່ນ້ອງເອີຍ ແຕ່ແທ້ຈິງແລ້ວກະເບິ່ງບັດໃນເຮືອນນີ້ແຫຼະ ຊິມາເບິ່ງວ່າເຂົາເຈົ້າຈະຢູ່ກັນແບບໃດ ເພາະວ່າເຮືອນຫຼັງໃຜຫຼັງມັນເດ້ພີ່ນ້ອງເນາະ. ເທີລະ ເຫັນຂັບລົດພີ່ນ້ອງເອີຍ. ຮຽນລູກ ຮຽນຂັບລົດນະ ຕາໜ້າຂັບລົດໃຫ້ພໍ່ຂີ່ເດີ ຂັບໃນນີ້ເດີ ໃຫ້ພໍ່ຂີ່ເດີ. ຫຍັງເປື້ອນໝົດນີ້ນີ້ ໂອ້ ວາຍໝົດ. ໄປ ບາດນີ້ໄປຮອດເຮືອນແລ້ວພີ່ນ້ອງເອີຍ ໄປເບິ່ງບ່ອນທີ່ຈະຂຸດນ້ຳ ບໍ່ແມ່ນບາດານເດ້ພີ່ນ້ອງເອີຍ ຂຸດຫ້ອງນ້ຳເນາະ. ນີ້ຮອດນີ້ລະ ນາຍຊ່າງເພິ່ນກໍແລ້ວສົງການພຸ້ນແຫຼະ ຈຶ່ງຈະມາກໍ່ຕໍ່ພີ່ນ້ອງເອີຍ. ນາຍຊ່າງເຮົາຮັບງານຫຼາຍບ່ອນເນາະ ຄືວ່າແຫຼະພີ່ນ້ອງເອີຍ ຮັບບ່ອນນີ້ບ່ອນນັ້ນ ບ່ອນນີ້ບ່ອນນັ້ນເດ້ ກວ່າຈະມາເຖິງເຮົາ. ບີບແກໃສ່ພໍ່ແອກ່ອນເດີ. ດຽວອີ່ພໍ່ ອີ່ພໍ່ອຸ້ມລູກ. ເອີຍ ພໍ່ຈະໄປອຸ້ມບັກນັ້ນເດີ ຢືນຫັ້ນຖ້າເດີ. ອຸ້ມອ້າຍບຸນຫຼອດກ່ອນເນາະ. ໂອ້ຍ ດີໃຈພີ່ນ້ອງເອີຍ ເພື່ອຈະເອົາອ້າຍບຸນຫຼອດມາຢູ່ນຳພີ້ແຫຼະ. ນະ ເອົາ ອີ່ພໍ່ຈະເອົາເນາະ. ອຶບ. ລຸງຍ່າງຂຶ້ນອັນນີ້ກໍໄດ້. ຍ່າງໄປເລາະຫຼິ້ນຕາມນັ້ນເລີຍ. ໄປ ອີ່ພໍ່ກໍຈະເລາະເນາະ. ແຮງໝົດແລ້ວພີ່ນ້ອງເອີຍ ແຮງໝົດແລ້ວກໍ ທາງຫຼັງກໍເອົາເຂົ້າໝົດແລ້ວ. ໂອ້ ບໍ່ໄດ້ເອົານ້ຳມາມ່າຈັກບາດເທື່ອ. ເຮົາຊິເບິ່ງເລື່ອງຫ້ອງນ້ຳ. ລູກນັ່ງຫຼິ້ນຕາມນີ້ກໍໄດ້ເດີ. ລຸ່ມນັ້ນມັນເປື້ອນເດີ. ອີ່ພໍ່ຈະເລາະເບິ່ງເຮືອນກ່ອນເດີ. ລູກນັ່ງຫຼິ້ນ ລູກຍ່າງນັ່ງຫຼິ້ນຕາມນີ້. ນັ່ງຕັ້ງກໍໄດ້ເດີ. ອາເຈິມ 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 ອາເຈິມນີ້ເດີ. ພີ່ນ້ອງເອີຍເນາະ ອັນນີ້ກໍຈະເປັນຫ້ອງນ້ຳ ຫ້ອງນ້ຳຫ້ອງອາບ ພີ່ນ້ອງເອີຍ. ໜ້າຈະໃຊ້ຫ້ອງດຽວ ເພາະຫ້ອງນ້ຳຫ້ອງໜຶ່ງຈະໃຊ້ຢູ່ໃນເຮືອນ. ອັນນີ້ເປັນຫ້ອງນ້ຳເນາະ ອັນນີ້ຈະເປັນຫ້ອງອາບ ອັນນີ້ຈະຕັດແລ້ວກໍຖົມ. ຄືບໍ່ມາ? ຍົງແອ ຍົງແອ ຍົງ. ບໍ່ໃຫ້ອອກມາຖ້າເຂົາ ກໍຄືວ່ານັດກັນລະ. ເບິ່ງເຮົາຊິຂຸດຢູ່ນີ້ພີ່ນ້ອງເອີຍ ຂຸດຢູ່ນີ້ ເອົາເຂົ້າແບບນີ້ ເອົາຂຸດບ່ອນນີ້ແຫຼະ. ອ້າຍບຸນຫຼອດກໍ ໂອ້ ດີໃຈພີ່ນ້ອງ ທີ່ໄປໃສກໍໄປນຳຜູ້ນີ້ແຫຼະ. ຄັນເຮືອນແລ້ວກໍຊິເອົາບຸນຫຼອດມານອນນຳບໍ່ຈັກລະນີ້ ເພາະວ່າຫຍັງ ໃຫ້ມັນເລັ່ງເຂົ້າໂຮງຮຽນເດ້ພີ່ນ້ອງເອີຍເນາະ ເລັ່ງເຂົ້າໂຮງຮຽນໃຫ້ມັນເກັ່ງເດ້ພີ່ນ້ອງເອີຍ ບໍ່ໄດ້ເດ້. ມັນສົມກັບທີ່ວ່າຕັ້ງໃຈຢາກປັ້ນເດ້ ປັ້ນສາມຄົນລະພາດລະ ບໍ່ໄດ້ ເຂົາລືມປາບໍ່ໄດ້. ນີ້ ບຸນຫຼອດມາຫຼິ້ນນຳ. ນີ້ພໍ່ ເຮົາໜ້າຈະກົ້ນຢູ່ທາງນີ້ເນາະ. ເຈົ້າ. ອັນນີ້ເຮົາຕ້ອງທໍ່ຕໍ່ນີ້ລົງມາແນວນີ້ເນາະ. ເຈົ້າ. ໂອ້ຍ ພີ່ນ້ອງເຂົາເຈົ້າເປີດເພງ ພີ່ນ້ອງເອີຍເນາະ. ຕາຍ ຕາຍ ຕາຍ. ຖືວ່າໝາຍເຂດແດນໄວ້ໃຫ້ທາງອີ່ພໍ່ເພິ່ນເປັນທີ່ຮຽບຮ້ອຍເນາະ. ເພາະວ່າຈະໃສ່ປະມານ 10 ປອກເນາະ 10 ແທ່ງຮ້ອຍ ພີ່ນ້ອງເອີຍ. ເບື້ອງລະຫ້າເນາະ ພີ່ນ້ອງເນາະ. ໃສ່ເບື້ອງລະຫ້າ ເພື່ອໃຫ້ມັນກຸ້ມດົນວ່າຊັ້ນໆເນາະ ພີ່ນ້ອງເນາະ. ນີ້ພີ່ນ້ອງເອີຍ ພີ່ນ້ອງເອີຍ ລົມກັນແລ້ວ ລົມໄປລົມມາ ຍ້າຍມາພີ້ ເພາະມັນໄກໂພດ ພີ່ນ້ອງເອີຍ ມັນໄກຫຼາຍເນາະ ມັນໄກຫຼາຍ ມັນເສຍເນື້ອທີ່ເຮົາເອົາໄວ້ປູກອີ່ຫຍັງຕ່າງ ຫຍັບເຂົ້າມານີ້ ພີ່ນ້ອງເອີຍເນາະ. ເອົາປະມານນີ້ລົງ ຫັ້ນນະ ພີ່ນ້ອງເອີຍ ຈະປະມານນັ້ນແຫຼະ. ເອົ້າ ອ້າຍບຸນຫຼອດເຮົາໄປໃສ? ໂອ້ ເພິ່ນໄປຫຼິ້ນຂີ້ຊາຍພຸ້ນ ລູກເອີຍ ອ້າຍຫຼອດ ອ້າຍຫຼອດເອີຍ ໄປລູກ ກັບລູກ ບຸນຫຼອດ ບຸນຫຼອດ ໄປກັບລູກ ນະ ໄປຊື້ຂະໜົມເພິ່ນກ່ອນ. ໂອ້ຍ ພີ່ນ້ອງເອີຍ ດີໃຈເດ້. ມາເລີຍ ມາເລີຍ ພາໄປຊື້ຂະໜົມບັດນີ້. ລູກດຶງ ລູກດຶງນີ້ເປັນບໍ່? ເອົາ ຈັບນີ້ ຈັບນີ້ ບໍ່ ລູກກໍຈັບປະມານນີ້ ຈັບປະມານນີ້ ຈັບເລີຍ ດຶງ ດຶງນຳກັນ ນີ້ ໄຂປະຕູເປັນແລ້ວ ນັ່ງນີ້ ປຶ້ມ ໄປຊື້ຂະໜົມເນາະ ບັດນີ້ເນາະ ຊື້ຂະໜົມເນາະ ຊື້ຂະໜົມ ນັ່ງດີໆ ອີ່ພໍ່ອັດກ່ອນເດີ ກຶບ ນີ້ພີ່ນ້ອງເອີຍເນາະ ໂອ້ຍ ດີໃຈເດ້. ໄປ ບາດນີ້ໄປຊື້ຂະໜົມໃຫ້ລູກໆເຮົາ. ຮອດນີ້ແຫຼະ ດຽວອີ່ພໍ່ໄປອຸ້ມລູກເດີ ພໍ່ໄປອຸ້ມລູກກ່ອນ. ອຸ້ຍ ພໍ່ໄປອຸ້ມລູກກ່ອນເດີ. ພາເພິ່ນໄປຊື້ຂະໜົມກ່ອນ. ໃຫ້ພໍ່ອຸ້ມ ໄປ ເຂົ້າໄປນະຫະ. ໄປລູກ ໄປຊື້ຂະໜົມເລີຍ ຍ່າງໄປເລີຍ. ໂອ້ລະ ເຮັດລູກ ເຂົ້າທາງນີ້ ເຮັດລູກ ບຸນລອດ ເຂົ້າທາງນີ້ພີ້ ເຂົ້າພີ້ ເຂົ້າພີ້ ເຄີຍຢູ່ເວີຍ. ຂຶ້ນມາຊື້ຂະໜົມ ເລືອກເອົາເລີຍລູກ ລູກຈະເອົາໂຕໃດ ເລືອກເອົາເລີຍ ເລືອກເອົາເລີຍ ລູກເອົາໂຕໃດ ຈັບເອົາເລີຍ ລູກມັກໂຕໃດ. ໂອເຄພີ່ນ້ອງ ສ່ຳນີ້ແຫຼະພີ່ນ້ອງ ຮຽນເອົາເລັກໆນ້ອຍໆໃຫ້ເພິ່ນເນາະ. ໄດ້ແລ້ວບໍ່? ອັນນີ້ໄປຫາເພິ່ນ ໄປຫາເພິ່ນ ເພິ່ນໄລ່ເງິນກ່ອນ ໄປໄລ່ເພິ່ນ ເພິ່ນໄປໄລ່ເພິ່ນກ່ອນ ແລ້ວອີ່ພໍ່ຈ່າຍເງິນແລ້ວເຮົາຈຶ່ງເອົາ. ບາດນີ້ຊິໂອນເງິນໃຫ້ເພິ່ນກ່ອນ ບາດນີ້ ພີ່ນ້ອງເອີຍເນາະ. ໂອ້ຍ ຂອບໃຈເດີລູກ ເຮັດເປັນບໍ່? ຂອບໃຈ ຂອບໃຈເດີ ຂອບໃຈເດີ. ນົບ ນົບ ເຮັດ ນົບ ຂອບໃຈເດີ ນົບເປັນບໍ່? ນົບ ຂອບໃຈເດີ ທຸເດີ ທຸ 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 ທຸ. ບໍ່ເປັນເທື່ອເດີ ໄອ້ໜູນ້ອຍນີ້. ເຮົາຊິໂອນເງິນກ່ອນພີ່ນ້ອງ ຖືເຂົ້າໄດ້ເນາະ 5,000 ກີບເນາະ. ຈັ່ງຊັ້ນແຫຼະພີ່ນ້ອງເນາະ. ໂອ້ ເບິ່ງ ເອົາຕື່ມແມ່ລູກ ເຮົາເອົາໄປກິນເພື່ອມາຊ່ວຍເດ້ ເອົາຕື່ມອັນໜຶ່ງ ເອົາຕື່ມໄປ. ໂອເຄ ນີ້ ໃສ່ແດ່ເລີຍ ໃສ່ເປັນບໍ່? ໃສ່ໃຫ້ ມາໃຫ້ແມ່ໃສ່ໃຫ້ໄວ້ ມາໃສ່ໃຫ້. ພີ່ນ້ອງ 10,000 ເນາະ. ບ່າວນາວຂໍອະນຸຍາດໂອນເງິນກ່ອນເດີພີ່ນ້ອງເອີຍເນາະ. ໂດຍເນາະ. ຜົມນີ້ຍ້ອມບໍ່ ຫຼືວ່າສີນັ້ນກໍ ຕັ້ງສີແນວນີ້ເລີຍ. ງາມນີ້ເນາະ. ຄົນດຽວທີ່ແປກທີ່ສຸດ. ສີຜົມງາມເລີຍ. ເປັນ ເມື່ອກ່ອນນີ້ກໍດຳ ແຕ່ວ່າເຂົາໄປຍ້ອມເທື່ອໜຶ່ງ ຍ້ອມແລ້ວເປັນສີແນວນີ້ເລີຍ. ຕັດອອກມາຍັງເປັນສີແນວນີ້. ບາດນີ້ພໍ່ພາໄປຕັດຜົມເດີ ພາໄປຕັດຜົມງາມໆນະລູກເນາະ. ໄປຊື້ເຄື່ອງງາມໆເດີ. ຈັ່ງຊັ້ນພີ່ນ້ອງ ບ່າວບຸນນຳຈະຂໍອະນຸຍາດໂອນເງິນກ່ອນເນາະ. ຕອນນີ້ກໍມາແວ່ຊື້ນ້ຳມັນກັນກ່ອນ. ອືຍ ໃຫ້ເພິ່ນຫຼອດ ຊື້ຂະໜົມເປັນທີ່ຮຽບຮ້ອຍເນາະ. ມາແວ່ຊື້ນ້ຳມັນ. ຊ່າງຫຼິ້ນເດ້ ແຕ່ກີ້ບໍ່ກ້າຫຼິ້ນ ດຽວນີ້ຊ່າງຈົກຊ່າງຫຼິ້ນເນາະ. ຢ່າ ລູກບໍ່ຕ້ອງດຶງອັນນີ້ເດີ ນີ້ ລູກບໍ່ຕ້ອງດຶງອັນນີ້ເດີ ຢ້ານມັນຕົກເດີລູກເດີ. ບໍ່ຈັບອັນນີ້ ຈັບແຕ່ຕະລິເດີ ຈັບຕະລິ. ນີ້ຕອນມັນຊິໄຂ່ ຕ້ອງສອນໄປແຕ່ລະໜ້ອຍໃຫ້ລູກລຶ້ງເຮົາ ພີ່ນ້ອງເອີຍ. ບາດນີ້ ລຸງ ເອົາກະຕຸກຢູ່ທາງຫຼັງຫັ້ນເດ້ ໃສ່ນ້ຳມັນແອັດຊັງເດີ ເຕັມເລີຍ. ໃສ່ເຕັມເລີຍ. ຖືຢູ່ປະມານແສນປາຍເນາະ ແສນປາຍກໍ 200 ກວ່າບາດພີ່ນ້ອງເນາະ. 200 ກວ່າບາດ ປະມານນັ້ນລະ. ຖືວ່າຈັ່ງຊັ້ນເນາະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ຕອນນີ້ມາຮອດບ້ານແລ້ວ. ສະບາຍບໍ່ລູກ? ສະບາຍບໍ່? ລູກຮຽນປາກເລີຍ. ໂອ້ ພະຍາຍາມຮຽນເນາະພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ການສື່ທີ່ຈິງໃຈພີ່ນ້ອງ ແມ່ນເດັກນ້ອຍເຂົາກໍຍັງສຳຜັດໄດ້ເນາະ. ຖ້າບໍ່ຈິງໃຈເດັກນ້ອຍເຂົາບໍ່ສຳຜັດໄດ້ແນ່ນອນພີ່ນ້ອງ ແລ້ວເຂົາກໍບໍ່ກ້າເນາະ. ຂະໜາດແມ່ຂອງເຂົາ ເຂົາກໍຍັງນາງຕິກນະ ລາວກໍຍັງບໍ່ອັນນັ້ນເດ້ພີ່ນ້ອງເອີຍ. ເມື່ອກ່ອນນະບໍ່ໝັ້ນໃຈ ບໍ່ເຊື່ອໝັ້ນ. ໂອ້ຍ ລູກລະວັງເດີ. ໂອ້ຍ ແມ່ເຖົ້າມີ ໂອ້ຍ ແມ່ເຖົ້າມີ ຊິພາແມ່ເຖົ້າມີໄປໂຮງໝໍໄດ້ກໍປານນັ້ນແຫຼະພີ່ນ້ອງເອີຍເນາະ. ຈະໄດ້ບໍ່ ອີ່ພໍ່ຊິອຸ້ມໃຫ້ເດີ ພໍດີໄປກ່ອນ. ດຽວໄດ້ພໍ່ອຸ້ມໃຫ້. ຮອດ ແລ້ວ ຮອດແລ້ວ ຮອດແລ້ວ. ອຶບ ນີ້ ລຸກລົງໄດ້ບໍ່? ສົມມຸດລອງຄິດຕີລົງດູ ລອງຄິດຕີລົງດູ ລົງນີ້ ມືລູກກໍຈັບເບິ່ງນີ້ໄດ້ກໍໄດ້. ນີ້ ເອົາ ຢ່າລົງ ລົງມາເລີຍ ພໍ່ເອົາຂະໜົມໃຫ້ ຂະໜົມທາງຫຼັງພີ້. ເອົາເຖິງບໍ່? ວ້າ ບໍ່ເຖິງເທື່ອ. ໂອ້ຍ ໂອ້ຍ ບໍ່ ລູກຕ້ອງຢູ່ຂ້າງນອກ. ເບິ່ງມື ເບິ່ງມື. ນີ້ ເອົາຂະໜົມພີ້ລູກ. ມາ ອີ່ພໍ່ເອົາຂະໜົມໃຫ້ ຂະໜົມເພິ່ນເອົາໄວ້ຂ້າງນອກ. ໂອ້ຍ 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 ຂອບໃຈພໍ່ເດີ ຂອບໃຈເດີ ວ່າແມ່ ຂອບໃຈເດີ ຂອບໃຈເດີ. ວ່າບໍ່ເວົ້າຫຼາຍ ອາຕູ້ ຂ້ອຍຊິເມືອ. ໂອ້ຍ ຢາກອາຕູ້ອີກ. ໄປ ໄປຫາແມ່ໄປບັດນີ້. ຈົບພາລະກິດຊື້ຂະໜົມ ຊື້ຂະໜົມ ຊື້ຂະໜົມແລ້ວ. ໂອ້ ຍັງເອົາເກີບໃສ່ໃຫ້ກັນເນາະ. ໂອ້ຍ ມາແລ້ວນີ້. ນີ້ ເພິ່ນໃຫ້ແມ່ເພິ່ນ. ໂອ້ຍ ເອົາ ໂອ້ ກະຕໍ່ເນາະ ຕັດອອກເດີ ລູກເຕະເດ້ ແມວກະ ຂີ່ລົດເກັ່ງໆ ດຽວນີ້ນະ ບໍ່ຢ້ານຫຍັງເລີຍ. ເບິ່ງ ກິນເຂົ້າລະ ຍັງ ກິນເຂົ້າໄປ. ອັນນີ້ບໍ່ແມ່ນອັນຢາສູບເນາະ ອັນນີ້ນະ. ບໍ່ແມ່ນ ເງິນ 5 ກີບ. ແນ່ ແນ່ ຢາສູບໝົດແລ້ວເດີ. ໝົດແລ້ວ ໝົດແລ້ວ ບໍ່ຕ້ອງຫາສູບເດີ. ນີ້ ຄັນບໍ່ສູບກໍເລີ່ມດີແລ້ວເດ້ເນາະ. ກໍມີສີມີສັນແລ້ວ ເປັນນ້ຳສູບຢາປຸກກ່ອນນະ. ພຸ້ນ ລາວເອົາໄດ້ມາແຕ່ໃສວະ? ນ້ອງໄປຊື້ ນ່າ. ໂອ້ ເຫັນບໍ່? ຢ່າໄປຊື້ລາວສູບ ມື້ໜຶ່ງລາວຕາຍເດີ ລາວຜູ້ເຖົ້າແລ້ວ. ນ້ອງໄປຊື້ ນ້ອງມາແວ່ແລ້ວ ບໍ່ມີຢາສູບ ນ້ອງເອົາໃຫ້ຊ່ຳນີ້. ອັນນີ້ນ້ອງກໍບໍ່ຕ້ອງສູບໂຕປຸກຫັ້ນນະ. ບໍ່ຕ້ອງສູບ. ມັນຕາຍປະລູກປະຫຼານແຫຼະ. ມັນຕາຍປະຫຼານແຫຼະ. ຫຼານກຳລັງໜ້າຮັກເນາະ. ນ້ອງຄືກັນ ຜົມຍາວໆ ອາດຊິໄປເຮັດແຂ້ວຂາວ. ເຮັດພາໄປ ເອົາ ອ້າຍນຳເອື້ອຍນົກພາໄປເດີ ໄປເຮັດແຂ້ວຂາວ. ພີ່ນ້ອງເອີຍ ໂອ້ຍ ເພິ່ນຢາກກິນ ເພິ່ນຢາກຢອກ. ບໍ່ ແກະໃຫ້ລູກກິນຂະໜົມນະ. ແມ່ຕົ້ມໝາກໝີ່ ຕົ້ມໝາກໝີ່ ມີຮ້ານກິນ. ອ້າວ ອີ່ໝີ່ວ່າປາດຸກ ຢາກກິນປາດຸກ ອີກແລ້ວ. ກິນໝີ່ກ່ອນວ່າ ໝີ່ກັບໄຂ່ກໍຍັງຫຼາຍຢູ່. ໄຂ່ກໍມີ ໝີ່ກໍມີ ໄຂ່ກໍມີ ໝີ່ກໍມີ. ປ່ອງປາໝົດແລ້ວນີ້ ບໍ່ມີລະ. ມື້ນັ້ນເພິ່ນໃຫ້ຢູ່ສີ່ປ່ອງ ສີ່ແກັດ ສີ່ແກັດໝົດແລ້ວນີ້. ນ້ອງປ່ອງປານ້ອງກໍບໍ່ໄດ້ກິນ. ແລ້ວຢູ່ໃສຫວະ? ຈັກບໍ່ເຫັນ. ແມ່ນມັນຢູ່ຫັ້ນຕິ? ປ່ອງປາຄືບໍ່ ສີ່ແທັກກໍນ້ອງ. ນ້ອງບໍ່ໄດ້ເບິ່ງເດີ. ໜ້າຈະຢູ່ພຸ້ນ ຍັງຢູ່ພຸ້ນຢູ່. ບັດນັ້ນເບິ່ງກິນໝີ່ໝົດກ່ອນເນາະ. ກິນໝີ່ ໝົດແລ້ວກໍລົງຈິເອົາມາຢາຍເດີ. ອ່ະ ນັ້ນລະພີ່ນ້ອງເອີຍ. ແຕ່ວ່າຄລິບນີ້ບ່າວນຳຂໍອະນຸຍາດ ນ້ອງ ເອົານ້ຳມັນໄປເຊື່ອງໄວ້ເດີ. ໄປເຊື່ອງໄວ້ ນ້ຳມັນຢູ່ຂ້າງຫຼັງນະ ຊື້ເຕັມຖັງ ເຕັມຖັງ ທາງຫຼັງພຸ້ນແຫຼະ ເຕັມ ບໍ່ແມ່ນເຕັມຖັງ ເຕັມແກນລອນນະພີ່ນ້ອງເອີຍ. ວ່າຍາກກໍໄດ້ ນີ້ ນີ້ ນ້ຳນີ້ຍັງມີລະ ໃຫ້ມັນໝົດກ່ອນເດີ ໝົດແລ້ວຈຶ່ງເອົາໃສ່ ໃສ່ແລ້ວເອົາຜ້າຢາງອັດຫຍັງດີໆ ເປັນແນວນີ້ແຫຼະ ມັນຈຶ່ງບໍ່ລະເຫີຍອາຍ. ເພາະນ້ຳມັນແອັດຊັງມັນລະເຫີຍອາຍເດ້. ນັ້ນລະພີ່ນ້ອງ ຄລິບນີ້ບ່າວນຳຂໍອະນຸຍາດຈົບຄລິບສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.